ນ ພໍ່ແມ່ປະຊາຊົນ ເຖົ້າແກ່ແນວໂຮມ ອຳນາດການປົກຄອງເນາະ ບ້ານນາດູ່ພວກເຮົານີ້ ເຊິ່ງພວກເຮົາລົງມາໃນມື້ນີ້ ກໍຄືບັນດາທ່ານໄດ້ຮັບຮູ້ຫັ້ນແຫຼະເນາະ. ເຊິ່ງທາງຄະນະຮັບຜິດຊອບພວກເຮົາໄດ້ແຈ້ງເນາະວ່າມີສອງຈຸດປະສົງໃຫຍ່ໆ ໂດຍສະເພາະກໍແມ່ນຈຸດປະສົງອັນທີໜຶ່ງ ກໍແມ່ນເພື່ອເປັນການລົງມາແນະນຳໂຕເນາະ ເປັນການລົງມາສະເໜີໂຕພະນັກງານລົງມາປະຈຳຢູ່ຕາແສງພວກເຮົາຫັ້ນເນາະ. ຈຸດປະສົງທີສອງກໍຄືວຽກສະພາປະຊາຊົນພວກເຮົາທີ່ຈະໄດ້ຮັບການປ່ອນບັດເລືອກຕັ້ງໃກ້ມໍ່ໆນີ້ເນາະ. ສະນັ້ນ ຖືວ່າການມີຄຳເຫັນຂອງແຕ່ລະສະຫາຍຫັ້ນ ໂດຍສະເພາະກໍແມ່ນທາງນາຍບ້ານເພິ່ນໄດ້ມີຄຳເຫັນໄປແລ້ວເນາະ. ທີມງານ ປກສ ທີມງານສຶກສາ ພວກເຮົາກໍໄດ້ມີຄຳເຫັນໄປແລ້ວ ເຊິ່ງຫຼາຍໆບັນຫາ ເຊິ່ງເພິ່ນໄດ້ເວົ້າໄປຫັ້ນເນາະ ຂ້າພະເຈົ້າກໍຊິບໍ່ຂໍມີຄຳເຫັນຕື່ມເນາະ ຂ້າພະເຈົ້າຊິຂໍມີຄຳເຫັນຢູ່ໃນວຽກບໍລິຫານການຄຸ້ມຄອງຂອງຕາແສງພວກເຮົານີ້ ໂດຍສະເພາະກໍແມ່ນພວກເຮົາລົງມາໃນມື້ນີ້ ກໍແມ່ນເພື່ອມາແຈ້ງການ ເພື່ອມາແນະນຳໃຫ້ບັນດາທ່ານຮັບຮູ້ວ່າແມ່ນມີໃຜແດ່ເນາະ ເປັນພະນັກງານຕາແສງພວກເຮົາຫັ້ນ. ເຊິ່ງໃນຫັ້ນພວກເຮົາກໍໄດ້ຜ່ານຂໍ້ຕົກລົງໄປແລ້ວ ມີສະຫາຍ ກ ມີສະຫາຍ ຂ ເອີ້ນວ່າທັງເບິດແມ່ນ 11 ສະຫາຍ ທີ່ຈະລົງມາປະຈຳຢູ່ຕາແສງພວກເຮົາຫັ້ນເນາະ. ໃນເມື່ອກ່ອນເພິ່ນກໍເອີ້ນວ່າກຸ່ມ ແຕ່ໃນປັດຈຸບັນນີ້ເຮົາກໍເອີ້ນມາເປັນຕາແສງເນາະ. ອັນສະນັ້ນກໍແມ່ນການລົງມາຝາກຫັ້ນແຫຼະເນາະ ຝາກເນື້ອຝາກຕົວຫັ້ນແຫຼະພວກທ່ານເນາະ ຝາກເນື້ອຝາກຕົວນຳພໍ່ແມ່ປະຊາຊົນ ນຳອຳນາດການປົກຄອງເນາະ. ໄປປຸ້ນກິນພ້າ ມາພີ້ກິນແຈ່ວກໍກິນພວກທ່ານເນາະ ກໍຢາກໃຫ້ລຶ້ງໃຫ້ເຄີຍກັນຫັ້ນແຫຼະເນາະ. ອ້າຍຮູ້ສອງ ນ້ອງຮູ້ໜຶ່ງ ຄວາມໝາຍພວກເຮົາລົງມາໃນທີ່ນີ້ ບໍ່ໝາຍຄວາມວ່າພວກເຮົານີ້ເປັນເບິດ ເກັ່ງເບິດເນາະ. ບາງສິ່ງບາງອັນພວກເຮົາກໍຍັງໄດ້ມາຖອດຖອນນຳພວກທ່ານເນາະ ໄດ້ມາແລກປ່ຽນບົດຮຽນນຳພວກທ່ານເນາະ ແລກປ່ຽນບົດຮຽນນຳພໍ່ແມ່ປະຊາຊົນ ນຳອຳນາດການປົກຄອງເນາະ. ແຕ່ວ່າເປັນຫຍັງພວກເຮົາຈຶ່ງລົງມາ ຍ້ອນວ່າການມອບໝາຍຂອງພັກຂອງລັດພວກເຮົາ ຕາມການຊີ້ນຳນຳພາໃນແຕ່ລະສະໄໝ ພວກເຮົາຈຳເປັນກໍຕ້ອງໄດ້ພ້ອມກັນຊີ້ນຳນຳພາໃຫ້ມັນໄດ້ຮັບຜົນສຳເລັດ. ບາງສິ່ງບາງອັນພວກເຮົາກໍຍັງບໍ່ທັນໄດ້ຮູ້ ເຮົາຂໍແລກປ່ຽນ ຂໍຖອດຖອນບົດຮຽນນຳພໍ່ແມ່ປະຊາຊົນ ອາໄສພໍ່ແມ່ປະຊາຊົນເປັນຜູ້ອຸ້ມຊູຍູ້ໜູນເນາະ. ເຮັດແນວໃດວຽກງານພວກເຮົາມັນຊິໄປ ເຮັດແນວໃດບ້ານພວກເຮົາຊິມີຄວາມພັດທະນາຂຶ້ນ ເຮັດແນວໃດຕາແສງພວກເຮົາເນາະຊິຢູ່ໄດ້ ເຮົາກໍແມ່ນອາໄສພວກທ່ານເປັນຜູ້ເບິ່ງເປັນຜູ້ແຍງເນາະ. ພວກເຮົາກໍເປັນຜູ້ເບິ່ງຜູ້ແຍງພວກທ່ານຄືກັນ ບໍ່ໝາຍຄວາມວ່າໃຫ້ແຕ່ພວກທ່ານເບິ່ງແຍງພວກເຮົາເນາະ. ສະນັ້ນແຫຼະ ເຮົາກໍຕ້ອງໄດ້ເບິ່ງໄດ້ຊ່ວຍໄດ້ເຫຼືອກັນ ສິ່ງສຳຄັນມັນກໍຕ້ອງໄດ້ມີຄວາມສາມັກຄີເນາະ. ຖ້າພວກເຮົາຫາກມີຄວາມສາມັກຄີ ຂັ້ນບ້ານມີຄວາມສາມັກຄີ ຄອບຄົວມີຄວາມສາມັກຄີເນາະ ອຳນາດການປົກຄອງພວກເຮົາມີຄວາມສາມັກຄີ ເຮັດຫຍັງກໍສຳເລັດພວກທ່ານເນາະ. ອັນນີ້ພວກຂ້າພະເຈົ້າກໍຄືກັນເນາະ. ຖ້າວ່າແຕ່ຂ້າພະເຈົ້າ ປະທານຄະນະຕາແສງພວກເຮົາ ຫາກບໍ່ໃຫ້